ຜົວດຸຜົວໝັ່ນ ພາກັນສ້າງກັນສາ ຖ່ານ 45 ຊອບ. ກິນເຂົ້າ ກິນຫຍັງລະ ກິນໜໍ່ໄມ້. ເຂົາຄິດຍາມໃດເຫັນແຕ່ກິນ. ມີແຕ່ກິນບໍ່? ໄດ້ອັນນ່າ ໄດ້ຜົວຊີວິດດີຂຶ້ນບໍ່? ກະດີຢູ່ ມີຜູ້ພາເຮັດພາສ້າງ ມີຜູ້ພາເຮັດພາສ້າງ. ກະດີ. ກະລົງມາຫຼິ້ນຢູ່ພີ້ເບິດຫັ້ນແຫຼະ. ໂອ້ ກະລົງມາອອກມ່ວງ ມ່ວງຢູ່ແຖວດາດແຖວດີ. ເຢັນເນາະ. ເພາະມັນໃກ້ຫັ້ນເດ້. ໂອ້ຍ ລ້ຽງສາວໂມນີ້ກະໄດ້ຫຼາຍດີເນາະ ໄດ້ຫຼາຍເຕີບ ສະເດັງສາວໂມນີ້. ແຕກໄປແລ້ວ ໜ້າມັນຈະໄປເຮັດແນວນັ້ນ ຕັ້ງເອົາລະວ່າ ຕັ້ງເອົາມັນກະໄດ້ສີ່ສອກ. ມັນຊິມີທາງອຽວດອກ ແຖວນີ້ ນວນຂີ່ໄປນະ. ເອົ້າ ທ່ຽວ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍຕາມດັງທາງສາວໂມມາ ພີ່ນ້ອງເອີຍ. ທາງສາວໂມເພິ່ນວ່າຊວນມາເບິ່ງຖຽງໄຮ່ຖຽງນາ ຫຼືວ່າບ່ອນແມ່ເພິ່ນຢູ່ຫັ້ນລະເນາະ. ໂດຍ ໂອ້ ມາຢູ່ພີ້ເນາະ ມື້ນີ້ເນາະ. ສະບາຍດີ. ພໍໄດ້ກິນຢູ່ບໍ່ເຫັດຫອນ? ຮະ? ເຫັດ ເຫັດ. ເຫັດ ມັນບໍ່ໄດ້ສູ້ໄປຫາ. ໂອ້ ມີຢູ່ບໍ່? ພໍໄດ້ກິນຢູ່ ຫາແຖວນີ້. ເຫັດຫຍັງເດ? ເຫັດລະໂງກ ເຫັດອັນນັ້ນແຫຼະ. ໂອ້ ເຫັດປວກເດ້ຊະ. ພໍໄດ້ກິນ. ເຫັດປວກກໍອອກແລ້ວ. ເຫັດປວກຍັງບໍ່ທັນອອກ. ຖ້າມັນອອກນີ້ມີຢູ່ແຖວນີ້. ດິນເຈົ້າເອງບໍ່ນີ້? ມີເວລາຈະເຮັດ ມີເຫັດຮົ້ວ ເຫັດຮົ້ວງົວເດ້. ໂອ້ ເຂົ້າມັນປົ່ງໄປແລ້ວ. ອັນນີ້ດິນເຈົ້າເອງ. ສະບາຍເນາະ ມາຢູ່ແຖວນີ້ເນາະ. ເອົາ ຖຽງໃຜຊະ? ຖຽງໃຜພຸ້ນ? ອັນນັ້ນ ມັນເປັນຮ້ານເຟືອງ ແລ້ວກໍບ່ອນຄົວກິນ. ໂອ້ ເຜົາຖ່ານ. ເອົາຖ່ານໄປສົ່ງເຂົາ. ໂອ້ ເນາະ ມາຢູ່ນີ້ແລ້ວກໍເຮັດ ພາກັນເຮັດຢູ່ນີ້. ນີ້ດິນເຈົ້າບໍ່? ໂອ້ ກວ້າງອະດີຊະ. ອ້ອມຄອກງົວຖືແຖວນັ້ນ. ປີແລ້ວດິນໂຕຈະຂາຍກໍຢູ່ເທິງນີ້ ບໍ່ໄດ້ຂາຍນີ້. ໂອ້ ຖືວ່າດິນເຈົ້າກໍຫຼາຍຕອນຢູ່ຊະນີ້. ໂຕແຖວປ່ານີ້ແຫຼະ ຄຸ້ມເຮືອນເຂົາພຸ້ນ. ເຮັກຕາປາຍໂຕນີ້ ໂຕເປັນປ່ານີ້. ດິນມູນແມ່ເພິ່ນ. ໂອ້ ແມ່ນເບິດອັນນີ້. ໂອ້ ສວນເທິງນີ້ກໍແມ່ນ. ໄອ້ຫົວຂັນເປັນເລົາ ເປັນເລົາ ເປັນກັນງົວ. ບໍ່ໄດ້ຢູ່ຊື່ໆເນາະ. ເຮັດຫົວຫຍັງບາດນີ້ ເຮັດຫົວ ຂາຍຫົວ ໄປເກັບເຫັດກໍໄປໄດ້ຢູ່ດອກ ເທື່ອລະຄຸອັນນີ້ຄາວດຽວ. ໂອ້ ເຫັດເຜາະກໍຄືຊິຫຼາຍນີ້ນະ. ເຫັດນັ້ນ ເຫັດລະໂງກ ເຫັດໄຂ່. ໄດ້ກິນຢູ່ດອກ ແຖວນີ້ມັນບໍ່ຍາກດອກ. ຕົກແດດບາງທີຝົນຕົກບາງທີ ເນາະ ໄປໄລ່ສາວໂມໄປຫາເຫັດກ່ອນ. ການກັບລາວຄາວດຽວ ບາງທີຕົກແດດ. ໄດ້ຢູ່ບໍ່ນ້ຳມັນລົດ? ໂອ້ ໄດ້ຜົວດຸເນາະ ໄດ້ຜົວດຸໝັ່ນວ່າ. ຢູ່ເລີຍ ເຮັດຫົວນີ້ກໍວ່າ ເອີຍ ດີແລ້ວ ດີແລ້ວ ຜົວດຸຜົວໝັ່ນ ພາກັນສ້າງກັນສາ. ຖ່ານ 45 ຊອກ. ລາວກໍບໍ່ໄດ້ ກິນເຂົ້າ ກິນຫຍັງລະ? ກິນໜໍ່ໄມ້. ເຂົາຄິດຍາມໃດເຫັນແຕ່ກິນ. ມີແຕ່ກິນບໍ່? ໃສນ້ອງມົນນະ ນອນ? ນອນ. ໂອ້ ມາພີ້ມັນກໍບໍ່ໄດ້ໄຫ້ເດ້. ຢູ່ນຳແມ່ເຖົ້າ. ໂອ້ ຖ່ານນັ້ນໃຫ້ສາວໂມໄປຂາຍນະ. ເພິ່ນເອົາ ເພິ່ນເໝົາເອົາເບິດແລ້ວ ແລ້ວໃຫ້ເພິ່ນໄປສົ່ງຢູ່ຫຼັກ 8. ເຂົາມາແກ່ແລ້ວເຂົາ ລາວຂາຍ. ເອົາເງິນເຂົາກ່ອນ ເອົາເງິນເພິ່ນກ່ອນແລ້ວເພິ່ນບັດນີ້ຈ້າງໃຫ້ເພິ່ນໄປສົ່ງບັດນີ້ຫະ. ໂອ້ ເອົາເງິນນຳເພິ່ນມາໃຊ້ແລ້ວ ແລ້ວເອົາຖ່ານໄປໃຫ້ເພິ່ນ. ໂອ້ ໂອ້ ລາວໃຫ້ໄປເອົາເງິນຂອງນ້າຈອມແມ່ນຈະລົ້ນແລ້ວ. ໃສ່ແລ້ວນ້ຳມັນນະ ໃສ່ແລ້ວ ຕ້ອງໃສ່ບໍ່ຮອດ ໄປຮອບສອງອີກ. ແຕ່ລະເທື່ອລາວມາແກ່ເອງ ຈ້າງດອກ ໄປເມື່ອກີ້ໃສ່ 20 ສອບ. ຫຼາຍມື້ແລ້ວ 5-6 ມື້ຍັງບໍ່ເຊົາ. ຍັງ 17 ສອບບໍ? ເອີ ບໍ່ແມ່ນ ຍັງ 18 ສອບ. ໄປສົ່ງລາວຫັ້ນແປດສອບ ແລ້ວກໍໄປສົ່ງສາວນະ ຢູ່ ຮູ້ບໍ່ລະເບີລາວ ຖາມລາວຫັ້ນແຫຼະ. ລາວໃຫ້ລະ ໄປແລ້ວເຂົາກໍເຄຍກັນເອງດອກ. ສົ່ງເພິ່ນເບິດ ແລ້ວກໍເອົາເງິນມາໃສ່ນ້ຳມັນລົດ 40 ພັນ ຄັນບໍ່ຢາກໃສ່ 40 ພັນ ກໍໃສ່ 20 ພັນ ແລ້ວກໍເຫຼືອ ພົນນຳມານີ້ເນາະ ກົ້ນ ແລ້ວປູກໝາກພິກໝາກພາຍໃສ່. ແມ່ນ. ໂອ້ຍ ສະອອນດິນເຈົ້າເດ້ເນາະ ສັດກວ້າງຄັກ. ມີເງິນ ດິນລວມເບິດນີ້ 3 ເຮັກຕາປາຍນະດິນ. ຊື້ແມວຊິຂາຍເພິ່ນວ່າ. ໂອ້ ຄັກອີ່ຫຼີເນາະ ລູກສາວກໍໄດ້. ເອີ. ດິນ 3 ເຮັກຕາປາຍໜຶ່ງນະ. ເອີ ຜູ້ດຽວບໍ? ເອີ ກໍເລື່ອງນ້ອງເລື່ອງນ້ອງແຫຼະແມ່. ນຳກັນ ນຳກັນ ແຕ່ວ່າໜ້າທົ່ງກໍມີຢູ່ສອງທົ່ງຢູ່ພຸ້ນ. ເຂົາເຮັດແຕ່ບ່ອນມັນໃກ້ນະ ບ່ອນໄປທ່ຽວໄປເທື່ອເທື່ອນີ້ສຳບາຍນະ. ຢູ່ທົ່ງນະມັນໄກ. ແຕ່ວ່າເວລາຂາຍນີ້ ແບບຂາຍດິນມູນນີ້ກໍຕ້ອງໄດ້ແບ່ງ ໄດ້ແບ່ງໃຫ້ນ້ອງເນາະ. ແບ່ງກັນ. ເອີໆ ພວກບໍ່ໄດ້ມາຢູ່ພຸ້ນ ຍັງຫຼາຍເຈັດຄົນ. ເປັນຈັ່ງໃດ ອັນນ່າ ໄດ້ຜົວຊີວິດດີຂຶ້ນບໍ່? ກະດີຢູ່ ມີຜູ້ພາເຮັດພາສ້າງ ມີຜູ້ພາເຮັດພາສ້າງ. ກະດີ ລາວກະເຮັດວຽກດຸໝັ່ນ. ໂອ້ ລອບຮົ້ວຜູ້ດຽວ ເຈົ້າກໍສ້າງມາພໍ້ກັນເນາະ ສ້າງມາພໍ້ກັນເນາະວ່າ. ເອີ ຕາພື້ນລໍເຮັດຮົ້ວ ເຮັດຮົ້ວກັນງົວກ່ອນ. ຄັນຊັ້ນມັນກໍໄດ້ຈູດນີ້ແຫຼະ ຂອງລໍ ເອີ ຕາພື້ນນະ ມັນບໍ່ເຫຼືອດອກໄມ້ນະ. ມັນກໍດີແບບໜຶ່ງ ຄືວ່າໄດ້ເນາະ. ພໍໄດ້ເຮັດຢູ່. ເອີໆ ຍາມເຮັດກໍໄດ້ກິນເຫັດ ຈັກໜ້ອຍຈີລໍກໍ ຍາມຈີລໍກໍບໍ່ໄດ້ເວົ້າ. ເດ ໃຫ້ສາວໂມນີ້ໄປເລາະ ອັນຈັກໜ້ອຍມາຂາຍໃຫ້ຂ້ອຍເດີ. ຈີລໍນີ້ ໄປເດີ ຊິຢູ່ຖ້າເດີ. ແລ້ວຫົວນີ້ກໍໄປຂຸດ. ແມ່ນຢູ່ບໍ່ ເບິ່ງດູຫາ ຕາຊຶງໆລອຍໆນີ້ ບໍ່ຊົງປານໃດດອກ. ເອີ ເນາະ ມາຢູ່ນຳແມ່ເຖົ້າ ນອນຫຼັບຝັນດີ ອັນຫຼານກໍໄດ້. ເອີ ໂອ້ ພາກັນນອນຢູ່ນີ້ເນາະ. ແມ່ນຫັ້ນແຫຼະ ດິນກວ້າງເນາະ. ເອີ ພີ່ນ້ອງເອີຍເນາະ ລົງມາຫຼິ້ນນຳແມ່ສາວໂມ ຢູ່ໃນກະທ່ອມເນາະ. ຫຼັງຈາກເພິ່ນມີຄອບຄົວແລ້ວ ຊີວິດເພິ່ນກໍດີຂຶ້ນ ເພິ່ນວ່າເນາະ ມີຄົນຊອກຄົນຫາ ແບ່ງເບົາພາລະ ພີ່ນ້ອງເອີຍ. ສົມໂອກໍມາດິດນຳກັນ. ເອີ ມາຫຼິ້ນຢູ່ພີ້ເບິດຫັ້ນແຫຼະ. ໂອ້ ກໍລົງມາເອົາໝວກມ່ວງຢູ່ແຖວດາດແຖວນີ້ ເຢັນເນາະ. ເພາະມັນໃກ້ຫັ້ນເດ້. ເອີໆ ໂກຍໆໆ ໃສ່ແລ້ວ ໃສ່ເທົ່າໃດແຫຼະ? ແມ່ນວ່າເຮົາເປັນເຈົ້າຂອງຖິ່ນ ເຂົາບໍ່ຈັກ ເຂົາກໍພາໄປຫາ. ໃສ່ແລ້ວ ໃສ່ແລ້ວ. ເຈົ້າເຮັດຫຍັງສາວໂມ? ໂອ້ຍ ອາລະວາດ. ລ້ຽງໄກ່ລ້ຽງການີ້ 40 ພັນ ໄກ່ກໍຈະວ່າຮອດ 60-70 ເດ້. ແມງວັນຕອມເພິ່ນ ໂອ້ ມອນ 60-70 ເດ້ ໄກ່ກໍດີ. ລ້ຽງໄກ່ນຳບໍ່ເຈົ້ານີ້? 70-80 ນີ້ເພິ່ນລູກມັນ. ໂອ້ ອັນນັ້ນກໍຖຽງເຈົ້າ ອັນນັ້ນກໍ ແມ່ນ ໂອ້. ກິນຢູ່ພຸ້ນ ຂຶ້ນມານອນຢູ່ພີ້. ປາໂທ້ເນາະ ເຮັດຮົ້ວເບິດທີບເລີຍອັນນີ້. ເອີຍ ຮົ້ວ ໂອ້ ເຫັນບໍ່? ເຮັດນີ້ກໍຍັງເຮັດແຕ່ບ່ອນນັ້ນ ເອົາແຕ່ບ່ອນນີ້ແຫຼະ ບ່ອນມັນແນມເຫັນ ບ່ອນບານເຂົ້ານີ້ໄດ໋. ຂອບເຂດມັນນະຍັງບໍ່ທັນເຫັນດອກ ແດດມັນກໍຍາມເນາະ ຕົວນັ້ນນະ. ແມ່ບໍ່ໄຫວດອກ ຜູ້ດຽວ ມັນໄຫວຢູ່ ແຕ່ວ່າມັນບໍ່ມີເວລາເຮັດຖ່ານ. ເຮັດອ້ອມລັດເອົາບ່ອນແນມເຫັນບ່ອນບານເຂົ້ານີ້ກ່ອນ. ໄຄດອກໄມ້ເຈົ້າກໍໄດ້ເນາະ. ເອີ ບໍ່ ດອນແຖວນັ້ນກໍເອົາໄດ້ເບິດ ດອນແຖວນັ້ນກໍຂອງພີ່ນ້ອງຂ້າງຫົນທາງນັ້ນກໍໄດ້. ເຂົາໃຫ້ຕັດເອົາໃຫ້ມັນແປ້ນ ເຂົາຊິຂາຍ. ໂອ້ ແຕ່ວ່າຫວ່ານແລ້ວເຂົ້າເນາະ. ແມ່ນແຫຼະ ຫວ່ານເອົາ. ເຂົາກໍໄປເອົາເພິ່ນແຫຼະ ໄປເອົາບັກນັ້ນແລ່ນ ພວກບົກນັ່ງພວກນີ້. ແຕ່ວ່າບໍ່ໄດ້ຂາຍກໍປີຊິມາ ຄັນຢູ່ດີມີແຮງກໍໄດ້ປູກມັນປູກຫຍັງໄປ. ຂາຍໄປເລີຍບໍ່? ທັງໄດ້ຂາຍ ແຕ່ວ່າເຂົາໃຫ້ມັນກົງລາຄາກັນນັ້ນເດ້. ເຂົາຂາຍ ອັນລາຄາເທົ່າໃດ? ເຂົາຢາກໄດ້ມີແຕ່ 270,000 ໜຶ່ງ. ໂອ້ ຢາກໄດ້ປະມານ 350,000 ບາງທີແສນນະ ກໍໄດ້ໜັງສືເອງນະ. ໂອ້ ເວົ້າແລ້ວເຮັດໃບຕາດິນເອງນະ ປະມານ 200,000-350,000. ຈັກເຮັກຕາກໍຈະເວົ້ານີ້? ແບບເຂົາເຮັດເອງນະກໍ 350,000 ວ່າກັນ. ຈັກເຮັກຕາກໍ? ເຮັກຕາໜຶ່ງນະ. ໂອ້ ເຮັກຕາໜຶ່ງ ຢາກໄດ້ 350,000 ເນາະ ຢ່າງອັນນັ້ນ. ເຮັກຕາໜຶ່ງມັນກໍຫົກໄຮ່. ໂອ້ ມັນແປະອັນນີ້ເບິດເດ້ ແປະເຮືອນເຂົາທາງນີ້ ມັນກໍມີຫົນທາງເບິດ. ນີ້ກໍຫົນທາງນີ້ ບ່ອນຮົ້ວນີ້ກໍດີ. ຫົນທາງ ບ່ອນຮົ້ວທາງນີ້ກໍແປະຫົນທາງ. ກ່ຽວຂຶ້ນໄປພຸ້ນເນາະ. ແຕ່ວ່າເຂົາເວົ້າເລື່ອງແບບວ່າພວກທີ່ມາເຮັດນະ ເຂົາຢາກໃຫ້ມັນຕໍ່ໆກັນ ດິນແບບເຂົາຊື້ຕໍ່ກັນເລີຍ ເຂົາວ່າ. ແຕ່ພວກນັ້ນເຂົາກໍບໍ່ຂາຍ ພວກແຖວນັ້ນ. ເຂົາກໍຈະອອກທາງນັ້ນ ໝໍ້ ຫາຂຸດເລີຍຈ້ະ ກະປູຫຼາຍໆນະ ຂາຍກະປານີ້ ທາງປີມາທາງຫັ້ນແປນ. ເອີ ແມ່ນຫັ້ນແຫຼະ ເຮັດທານເນາະ ໄມ້ບໍ່ອຶດ. ເພິ່ນນີ້ຍັງບໍ່ທັນຕັດເອົາດອກ ຂອງເຕັງຍັງຕັດເອົາຂອງລຸງຂ້າງເບື້ອງນັ້ນ ລາວຕັດ ໃຫ້ຕັດໃຫ້ມັນແປນ. ລາວຊິຂາຍ. ອີ່ມແລ້ວບໍ່ບາດນີ້? ໄປຕໍ່ບໍ່ບາດນີ້? ໂດກນອນຄັກນອນແນ່. ຫຍັງກໍ ໄປເວົ້າຫຼັງ ຄິດວ່າແມ່ບໍ່ໄດ້ຍິນກໍຮ້ອງເອົາ ຮ້ອງເອົາ. ໝົດແລ້ວ ເຮັດກໍພາກັນເຮັດເອົາເອງ ເຂົາປີນ. ໂອ້ ບ້ານຊ່ຳນີ້ກໍປີກາຍກໍໄດ້ເທົ່າໃດ ໄດ້ 25 ສອບ. ປີລະ 20 ປາຍສອບ ນີ້ສອງຄົນຊິບໍ່ໄດ້ກຸ້ມຢູ່ເດ້ວ່າ. ໄປສະໂມເດ້ ມາດຳເອົາ. ນັ້ນແຫຼະ ຊິມາກັນຢູ່ນີ້ ແມ່ກໍມີລົດ. ເມຍຄືຖອນຫັນໃຈແທ້ ເມື່ອຍບໍ່? ພໍດຳນາ ເຮີເດີ ຜູ້ທີ່ເຂົາຕາຍ ຄືຊິບໍ່ຊົງດຳໄດ້ລະ ຜູ້ທີ່ເຂົາຕາຍ ເຂົາກາຍ ຜູ້ທີ່ເຂົາຕາຍເບິດ ເລີຍເນາະ. ເອີ ເອົາໄປເລີຍນະ ເທື່ອໜຶ່ງຫາກວນໝົດອັນນີ້. ເປັນອະໄລ? ເອົາຈົນມາ ເຂົາເອົາເງິນໃຫ້ 80 ພັນ. ຄົນໂດຍຕົວບໍ່ຕ້ອງປະຢັດແຮງ ເຮັດໃຫ້ລົດຄວາມອ້ວນເລີຍ. ແມ່ນ ເຮົາຈະຈ່ອຍ ເຮົາຍັງເຮັດບໍ່ຢູ່ ໄດ້ເຊົາ. ເລື່ອງ ປ້ອນກູຕິເອີຍ ຄົນອັນນີ້ໃສ່ຫຼໍ້ນີ້ ພໍດີຫາກແຕກອອກເລີຍຮະ. ກິນອີ່ມບໍ່? ໂອ້ ພາໄປຊິໄດ້ ເພິ່ນເວົ້າແຕ່ກ່ອນ ສະນວນມາສຳພາດລາວເນາະ. ອັນນີ້ມາສຳພາດກໍມາເດີ. ບໍ່ ມາແບະດິນເບິ່ງສາວໂມຊື່ດອກ. ໄປໄດ້ແມ່ນບໍ່ຄົນທານແມ່ບອກ ໃຫ້ເພິ່ນໄປສົ່ງ ພໍໄດ້ໃຫ້ເງິນຊື້ລູກໃຫ້ເພິ່ນກິນ ໃຫ້ລູກເພິ່ນກິນແດ່. ດີແລ້ວ ຫາງານໃຫ້ເພິ່ນ. ບາງທີກໍໃຫ້ເພິ່ນໄປຂາຍ ບາງທີກໍໄດ້. ແຕ່ຈິງ ເຂົາກໍມາ ເຈົ້າມາຫາເຮົາບໍ່ເຫັນ. ໂອ້ ມາຢູ່ນີ້ແມ່ນບໍ່? ໂອ້ ຄືນ້ອງສາວມັນໄປຂາຍເຫັດ ມັນກໍຈ້າງເພິ່ນແກ່ໄປມື້ນັ້ນກໍດີ. ໄປສົ່ງຢູ່ຕະຫຼາດສະຫວັນໄຊເດີ ສາມັກຄີໄຊ. ສາມັກຄີໄຊ. ມັນກໍໃຫ້ເພິ່ນ 150,000 ເອົາແຫຼະ ທ່ຽວດຽວ ເອົາແຫຼະຫັ້ນເນາະ. ມັນເຮັດຫຼາຍນີ້ ມັນເອົາແຕ່ໄປຈັບໄປບໍ່ເບິດ. ໃຜເອີ້ນກໍໄປໝົດນະ. ຂໍແຕ່ມີວຽກມີງານທຳ ດີແລ້ວ ບໍ່ແຂະວຽກແຂະງານເນາະ. ຖ້າມີຄົນນອກທາງ ເຮົາຊິແກ່ໝົດໃຫ້ເຂົາ. ເປັນລົດຂົນສົ່ງໄດ້ວະ. ລົດຂົນສົ່ງຄົນເນາະ. ໂອ້ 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 ອັນນີ້ມັນເປັນ ເອີ ສອບທານ ຖ້າມັນໄກຍັງຊິຊື້ຊ່ອຍເນາະ ໄກ ແລ້ວມາຄົນອັນນີ້. ຄົນໃສ່ ມັນຝົນຕົກແລ້ວເຮັດຍາກເນາະ ທານກໍເນາະ ຕ້ອງຫາສັງກະສີມຸງ ມຸງຫຼັງຄາເອົາ. ຍາມຝົນນີ້ກໍແມ່ນເຮົາເຮັດໄດ້ ພໍໄດ້ຂາຍ. ມັນມີຂາປະຈຳເດ້. ເວົ້າງ່າຍພໍໄດ້ແກ້ເນາະ. ເອີ ແບບວ່າຄັນວ່າຈູດຕິດນີ້ມັນກໍບໍ່ຢ້ານດອກ ຝົນມັນກໍຕົກ. ແມ່ນໆ ມັນບໍ່ຍາກ ທານນີ້ນະ ມັນບໍ່ຄືເຕົານັ້ນ ດູວ່າກໍດິນຖົມມາແລ້ວກໍແລ້ວ. ສ່ວນຫຼາຍກໍລາວຫັ້ນແຫຼະ ເຫື່ອແຮງລາວຫັ້ນແຫຼະ. ອັນນີ້ຫັ້ນນີ້ປວດ ອັນນີ້ມຶນ ປວດແຂ້ງປວດຂາ ກໍຫຼາຍກໍບໍ່ໄດ້. ໂອ້ ດີແລ້ວໄດ້ຜົວຊ່ອຍວຽກ ຜູ້ນ້ອງລອຍກໍມາຊ່ອຍແລ້ວບັດນີ້ ເອີ ພາກັນຍົກຊ່ອຍກັນແລ້ວພຸ້ນ. ເອີຍ ຊິໃຫ້ຕາຫຼວງມຶງຊື້ຂະໜົມ ເອົາເງິນໃຫ້ຊື້ຂະໜົມ. ໄປເອົາເຂົ້າມາກິນ. ດຸໄດ໋ເດັກນ້ອຍອັນນີ້ກໍໄດ້. ໂອ້ ໄປໃສກໍຢາກມານຳ ພີ່ນ້ອງເອີຍ. ມະຂາມ ໂອ້ ສະໂມ ງາມໆ ລຳຄັກ. ໄມ້ຫຍັງອັນນີ້ນະ? ໄມ້ບົກ ໄມ້ອັນນີ້ ໄມ້ ໂອ້ ໄມ້ບົກກໍດີແຫຼະເນາະ. ໂອ້ ນ້ອງເລາະຊ່ອຍ. ເຮັດນອນລົງໃນນັ້ນກໍໄດ້ ຄ່ອຍເດ້ ມັນໜາ ມັນຊິແຕກ. ເອີ ໝູ່ກໍໂຈມມາໃຫ້ ໃນນັ້ນກໍໄດ້ ເອີຍ ຄູດໆ ເບິດຢູ່ທີ່ຍັງຈັກຕອກ. ຊົ່ວໂມງກໍຕາກເສື້ອໄປນຳ. ອາຊີບຄືຂາຍຖ່ານ ຮະ ບາງວັນໄດ້ຂາຍ ບັນທຸກໄດ້ຫຼາຍແລ້ວ ສະເລັກເປັນຊາວ ພໍໄດ້ຊື້ເຂົ້າ. ເອີ ເອົາວ່າໄປ. ໂອ້ ສາເລັງສາວໂມນີ້ກະໄດ້ຫຼາຍດີເນາະ ໄດ້ຫຼາຍເຕີບສາເລັງສາວໂມນີ້. ຫາກັນເຕັມ. ເອົາຕັ້ງຂຶ້ນ ເອົາຕັ້ງຂຶ້ນ ແຕກໄປແລ້ວ ໜ້າມັນຈະໄປເຮັດແນວນັ້ນ ຕັ້ງເອົາ ຕັ້ງ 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 ຕັ້ງເອົາ ມັນກໍໄດ້ສີ່ສອກ. ເມື່ອເຊົ້ານີ້ລົດຄາ ເກືອບ ແຕ່ຄານັ້ນໄດ້ຍິນສຽງເຮັດແນ່ໆ ລາວແລ່ນພາໄປ ບໍ່ຮູ້ແລ້ວເຮືອນລາວນະ ບໍ່ ແມ່ນ ແຕ່ລາວຫັ້ນແຫຼະ ແມ່ກໍບໍ່ໄດ້ຮູ້ຈັກ. ຮັລໂຫຼ ເອົາມາຫາອາຫານແດ່ເດີ ເຮົາບໍ່ຮູ້ຈັກທາງເຂົ້າໄດ້ ເຮົາຫຼົງທາງ. ໂອ້ຍເນາະ ຂະໜາດອອກມາເຮົາຍັງຫຼົງ. ພຸ້ນ ໄປຊອກທາງແລ້ວພຸ້ນ ເບິ່ງເຂົາຂາຍອັນນັ້ນພຸ້ນ. ປ້າ ຄູ ສອງເຈົ້າເດ້ ເອົາ ບໍ່ຂາຍອີກບໍ່ຊະບາດນີ້ ໄປເບິດບາດດຽວເລີຍບໍ່ນີ້? ສອງຖ້ຽວ. ໂອ້ ສອງຖ້ຽວເອົາ. ມັນໃໝ່ເບິດກໍໄດ້ເນາະ. ນີ້ເຕົ້າໜຶ່ງກໍບໍ່ນ້ອຍໄດ໋ ຄັນໃໝ່ເບິດບາງທີໄດ້ 50 50 ປາຍ. ໂອ້ ງາມເດ້. 46. ຖືວ່າເຕົ້າໃຫຍ່ຢູ່ດີຊະເນາະ ເອົາ 40-50 ສອກ. ຊິໄດ້ແຕ່ວ່າຂ້ອຍເອົານ້ອງມົງໄປ ຂ້ອຍເອົານ້ອງມົງໄປ ຖ້າເດີ ຖ້າເດີ ເພິ່ນ ກິນເພິ່ນ. ດູຕົນ ຈ້າງລຸງສິງ. ດູຕົນລູກແດ່ເນາະ ຕ່າງຫາວຽກໃຫ້ລູກ. ເຮັດທານກັບລາວມາໄລ່ເບິ່ງ 15 ເທື່ອໄດ້ເອົາ. ຫາກໍໄດ້ 15. ມາ ມາ ມາເອົາແດ່. ອ້າວ ມາກໍໄດ້. ອັນນີ້ໂມ ນີ້ເອົາຫົວມັນຕົວກັນນີ້. ເບິດຢູ່ບໍ່ ປັດເຂົ້າ. ດູໄດ້ນີ້ດອກ ຄັນສົກໂອຊຸດນະກະໄປທຸບຄ່ອຍ ເຫັນທ້ອງ ນັ້ນແຫຼະ ກິນໄດ້. ໝາກມ່ວງໝົດໝາກໜຶ່ງ. ໝາກມ່ວງໝົດຖົງ. ດຸແທ້ໃດ ເດັກນ້ອຍສອງໂຕນີ້ກໍໄດ້ ດຸໝັ່ນແທ້ໃດເພິ່ນ ເບົາຈອນແຕ່ເຂົາເບົາຕົນເບົາໂຕ. ບໍ່ໄດ້ຫາໃຊ້ດອກ. ບໍ່ຫາເອີ້ນຫາໃຊ້ອີກ ຮູ້ຈັກຄວາມຄືຫຍັງນີ້ ຢາກຊ່ອຍເຮັດແນວໃດ. ຊ່ອຍແມ່. ເຕັມຫົວທັງເລີຍນະ ເອີ ມັນເຕັມເລີຍ. ດຽວຕຳສອບໜຶ່ງແລ້ວມາໃສ່ນີ້. ປາເມົາເບິດເລີຍບາດ. ຖ່ານມັນງາມ ມັນແບບມັນບໍ່ແຕກບໍ່ຫຍັງ ເຂົາຊິເອົາ. ແມ່ນ ຖ້າວ່າຖ່ານບໍ່ແຕກ ແມ່ຄ້າເຂົາກໍມັກເດ້. ໂອ້ຍ ມັນເສຍລູກຄ້າ. ແມ່ນ ຄ້າປະຈຳເນາະ. ກຳໄຮກໍເອົາແບບວ່າບໍ່ໄດ້ເອົາມົນໆເງິນເລີຍ. ເອີ ເອົາແຕ່ໂຕດີໆເນາະ. ນ້ອຍຮ້ອງບໍ່ດອກ ໂຕໂລກ ເຫັນວ່າມັນບໍ່ມ່ວນແຮງ. ຕາໜ້າເຈົ້າຫັ້ນ ຕາໜ້າເຈົ້າຫັ້ນສະໂມ. ແມ່ນເດີ ບໍ່ ບໍ່ ແມ່ນະ ໂລລະເກົ້າຫະ ບໍ່ ບໍ່ຕ້ອງພາມາໄດ້. ເອົາໃຫ້ເດັກນ້ອຍນີ້ຊື້ຂະໜົມນີ້ ນ້ອຍເດີ ໃຫ້ເຂົາຊື້ຂະໜົມ ລະ 5,000 10,000. ເດ້ ເຮົາເຫັນແລ້ວນະ ມີລົດ. ແມ່ນທ້ອງຍັງວ່າຊິກິນນ້ຳຢູ່. ຢ່າລືມເດີ ເອົາເງິນໃຫ້ແລ້ວຊື້ຂະໜົມໃຫ້ລູກນະ ອາໂມ. ຄືໃຫ້ໄປຂາຍລຸ້ນກ່ອນ ກຳໄລເບົາຊື້ນະ. ເພິ່ນບໍ່ ເພິ່ນທອນເງິນບໍ່ເປັນເນາະ ເພິ່ນບໍ່ຈັກຫ້າຈັກສິບປານໃດກໍບໍ່ວ່າຕິມັນເນາະ. ນັ້ນ ໄດ້ຕິບກັນແລ້ວບາດນີ້. ອາຍຈັ່ງນັ້ນແລ້ວ. ໃຈເດີ. ຮັລໂຫຼ. ເອົາ ອີມຸນຕື່ນແລ້ວ. ຮັລໂຫຼ ໄດ້ຊິຢາກໄປນຳນະ ບໍ່ມີບ່ອນນັ່ງແລ້ວ ຍົວເອົາໂລດ. ບໍ່ໄດ້ກໍໃຫ້. ເກັ່ງທຸກຄົນ ຈັກຊິສັງໃຊ້ບໍ່ໄດ້ ໄປຊິເບົາໆໜຶ່ງ ມັນແມ່ນບໍ່ໂທລະສັບນະຮະ? ແມ່ນ ໂທລະສັບຂີ້ຮາ. ເກັ່ງທີ່ໂທລະສັບເຮົານະ. ເອົ້າ ເອີ ມັນບໍ່ແມ່ນໃນໂທລະສັບ. ໂອ້ ໄປເກັບເອົາເລີຍສະໂມ ກູຍັງເສຍດາຍຢູ່. ເກັບເບິ່ງແກງແປ້ງອັນນີ້. ວ່າມັນນະ ອັນນີ້ໃຫ້ມັນໃຊ້. ຊ້ໄດ້ຢູ່ເນາະ. ໂອ້ຍ ແມ່ແກ່ງຖິ້ມລູກໄປເກັບເອົາ. ພຸ້ນນະ ໂທລະສັບບໍ່ຊັດ. ໂອ້ຍ ສະເພາະແຫຼະຜູ້ປັນນະ. ໂອ້ຍ ໄປແລ້ວເອົາຂຶ້ນແລ້ວກໍໄດ້ເພັ້ນພີ້. ໃກ້ແລ້ວ ທາງມັນແຫ້ງເດ້ເນາະ. ກະບອກອີແລ້ວບັດນີ້ເນາະ ສອງເນາະ. ເຫັນເພັ້ນຢູ່ບໍ່ກ້າເນາະ. ແລ້ວມັນຕົກເລີຍ ມັດແມ່ທາງນີ້ນະ ມັນກ້ອງມັນນີ້. ແມ່ນ ເຕ້ແມ່ນອນ. ຈະເອ ໂອ້ ຕື່ນນອນລະໂວຍວາຍແລ້ວບາດນີ້ ຮ້ອງໄຫ້ແລ້ວຄົນງາມນີ້. ໂອ້ ນອນໂອ້ ວ່າອາບນ້ຳ ວ່າຈະອຸ້ມລູກ. ບໍ່ທັນໄດ້ອາບນ້ຳອາບໃນຊະແຫຼະ ອຸ້ມລູກຊະກ່ອນ. ໂອ້ ແມ່ກະເດືອບມົງໆ. ໄປບໍ່? ບໍ່ໃຫ້ລູກໄປ ຢ່າສະໂມ ໃຫ້ແມ່ເຈົ້າອຸ້ມໄວ້. ຢູ່ນຳແມ່ເຖົ້າຖ້າ. ໂອ້ຍ ໄປໄດ້ ລົດລ້າງຫຼາຍ ບໍ່ຕ້ອງໄປເດ້. ຢ້ານເດີ ຢ້ານເດີ. ເອົາ ມື້ນີ້ກໍແວະມາເບິ່ງຖານທີ່ບ່ອນສາວໂມລາວຂົນຖ່ານ ພີ່ນ້ອງເອີຍ ກໍຢູ່ບ່ອນແມ່ລາວເອົາຜົວເນາະ ມາຢູ່ນຳຜົວ ພີ່ນ້ອງເອີຍ ແມ່ສາວໂມເນາະ. ກໍໄດ້ລົງມາເບິ່ງທາງສະໜອນ ກໍຕາມມາດິນນ້ອງນ້ຳມົນແດ່ ພີ່ນ້ອງ. ເອົາ ຈັ່ງໃດຄລິບນີ້ກໍທາງສະໜອນກໍຊິໄດ້ຂໍຈົບຄລິບກ່ອນ ພີ່ນ້ອງເອີຍ ເນາະ. ໄປພົບໄປພໍ້ສະໜອນຄລິບໜ້າ ພີ່ນ້ອງເອີຍ. ຂຶ້ນໄປທາງເຮີ ຂຶ້ນໄປທາງເຮືອນນັ້ນ ໄປບໍ່ໄດ້ ໄປຢູ່ສຸກຊອຍ. ໄປ ໄປ ຊິນຳກົ້ນໄປເນາະ ໄປ. ໂອ້ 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 ລະນັ້ນ ບິດຢູ່ບໍ່ລະ? ໂອ້ຍ ສາວໂມນີ້ຊິງອີ່ຫຼີເນາະ. ໂອ້ ໄປແລ້ວພີ່ນ້ອງເອີຍ ນ້ອງຫຼອດໄປນຳ ໄປຊຸກລໍ້ຊ່ອຍວ່າຊັ້ນ. ໂອ້ ປາໂຕ ສຽງຈົນບໍ່ຢາກມີເນາະ. ໄປ ສາວໂມ ເຮົາເມືອບາດນີ້. ແມ່ນວັນໄດ້ລົງມາຄັ້ງແລກ ພີ່ນ້ອງເອີຍເນາະ ມັນເປັນປ່າ ຄິດວ່າບໍ່ມີອັນບ່ອນຄົນຢູ່. ໂອ້ ສາວໂມຄືລັດໄປທາງນັ້ນ? ໄປທາງນັ້ນກໍໄດ້. ບໍ່? ກັບປ່າລະມົນເດີ ກັບປ່າເດີຫຼ້າເດີ ບາຍ ບາຍ. ໂດຍ ໂດຍ ບໍ່ເປັນຫຍັງ ແວະມາຫຼິ້ນນຳຊື່ໆດອກ. ເວົ້າເຫັດເນາະ. ໂດຍ ໂດຍ ເອົາ ຂອບໃຈຫຼາຍໆ ບໍ່ເປັນຫຍັງ ແວະມາຫຼິ້ນນຳຊື່ໆດອກ. ເອົາ ຈັ່ງໃດຄລິບນີ້ໄປແລ້ວ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.